ສ່ຜັກຫຼາຍແລ້ວນີ້. ກ້ວຍບໍ່ຫຼາຍມື້ນີ້. ຮະ? ກ້ວຍບໍ່ຫຼາຍບໍ່? ຫວານ ກ້ວຍບໍ່ຫຼາຍ ໂອ້ ແຕ່ຜັກຫຼາຍ. ນັ້ນແຫຼະ ເຮັດໂຕນັ້ນແລ້ວ ແລ້ວກໍໄປ 2.2 ມາ 8 ໂມງແລ້ວ 9 ໂມງໄປພັກຜ່ອນຢູ່ພຸ້ນ. ຂ້ອຍເຮັດໂປນັ້ນ ເຈົ້າເຮັດເມື່ອຍ. ວັນນີ້ເມື່ອຍ ເມື່ອຍຍ່າງ ຂ້ອຍເມື່ອຍນີ້ ຂ້ອຍຈົນວ່າຂາປັ່ນນະ. ຂ້ອຍເສດເບື້ອງນັ້ນ ເບື້ອງສະໝຸກໄປມື້ວານນີ້. ໂອ້ 10 ປາຍ ແລ້ວເພິ່ນໄດ້ 30 ມື້ວານນີ້ຂ້ອຍໄດ້ 80. ໂອ້ ເຂົາບໍ່ໄຫວຍ່າງ ເຮົາບໍ່ເຄີຍຍ່າງ. ພະເຈົ້າບໍ່ເພິ່ນວ່າ ປາໂລ 10 ໂລ. ເຂົ້າເຈົ້າລະຄັກ ເຂົ້າເຈົ້າລະຄັກກິນ. ເຂົ້າເຈົ້າກິນຢູ່ນີ້ ເຂົ້າເຈົ້າ. ໂອ້ ຄັກເວີຍ. ແກ່ກວ່າທຸກຄົນ ຫຼາຍນະ ໜ້າຈະຮອດ 1000 ໜີເນາະ ພີ່ນ້ອງ. ໂອ້ ຮອດເນາະ ຫຼາຍເນາະ ກວ່າເນາະ. ໂອ້ໂຫ. ຫຼາຍເວີຍ. ອໍ ຄັກໆ ຄັກໆ. ນີ້ປຸ໋ຍ ກໍແບບປຸ໋ຍນະ ເຫັນບໍ່? ປຸ໋ຍໂຄດຫຼາຍເລີຍ. ປຸ໋ຍໂຕນີ້ເຂົາເລັ່ງໃຫ້ເປັນໝາກໄວເນາະ. ເຫັນບໍ່ພີ່ນ້ອງ? ປຸ໋ຍເປັນສີດຳນະ. ຢູ່ນີ້ຫຼາຍວຽກເນາະພີ່ນ້ອງ. ຊິຖ່າຍໃຫ້ເບິ່ງນະພີ່ນ້ອງ. ປ້າ ກົກກ້ວຍກະໂຄດໃຫຍ່. ເຕັມແຕ່ປຸ໋ຍ ເຂົາຢາຍເປັນແຖວເປັນແຖວເນາະ. ยื้อปีเลย หาไป เกี่ยวอินไปเลย ยื้อเลย อินดัง ยื้อเลย ไปเต็มที่แล้วแหละ ไอ้เมียไทยนะ ถ่ายบรรยากาศป่า ไม่ถ่ายนะ เพิ่มบางไอ้แบกปุยไม่มีถ่ายนะ เลยว่าที่นาเต้เยงรู้ครับ มันแบกปุยเนาะ อันนี้แบกปุย ถ้าแบกปุยมาเบิ่ง ກັບແບກປຸຍຢູ່ເທິງກ່ອນ. ເຈດິກໂກນ ເຈດິກ ເຈດິກ ຈະຖ່າຍວິດີໂອ ອາກະ ເບີອີເທີກະ ອໍ ແບກປຸຍກ່ອນ ເມື່ອຍເນາະ. ສັກປີກບໍ່ມີ. ເບິ່ງຈອກກັນລະຄົນ ຈອກກັນລະ ຈອກເບຍມາ ລົດເບຍມາ ປາຄູດ. Quá sức. Ồ. ສົດໆ. ສອງ ໂອ້ຍ ເມື່ອຍທຸກຄົນ. ໂຕນີ້ກະໜູມາເຮັດວຽກຢູ່ສວນກ້ວຍເນາະ. ຈະເປັນມື້ທີ 7 ແລ້ວພີ່ນ້ອງ ມາສີດຢາເນາະ. ຮູ້ສຶກວ່າເມື່ອຍແຮງເນາະ ເພາະວ່າໜູບໍ່ໄດ້ກິນຫຍັງເນາະພີ່ນ້ອງ ບໍ່ໄດ້ກິນແບບນ້ຳຫວານນະ ເຮັດນ້ຳຫວານເນາະ ກໍເລີຍຮູ້ສຶກວ່າເມື່ອຍເນາະ ເມື່ອຍທີ່ສຸດພີ່ນ້ອງ. ໂຕນີ້ກໍພັກຜ່ອນແລ້ວເນາະ ຮອດຊົ່ວໂມງພັກຜ່ອນພີ່ນ້ອງ. ໂຄດເມື່ອຍເລີຍ ເພາະວ່າຕອນເຊົ້າກໍບໍ່ໄດ້ກິນນ້ຳ ເພາະມື້ວານນີ້ນ້ຳກິນໝົດນະພີ່ນ້ອງ ເຮົາກໍບໍ່ໄດ້ກິນ. ພໍດີມື້ນີ້ເນາະ ຈັກຊິໄດ້ກິນຫຼືບໍ່ເນາະ ຖ້າໄດ້ກິນກໍຊິໄປກິນໃນເຮືອນໝູ່ເນາະພີ່ນ້ອງ ໃນແຄມໝູ່ ເພາະວ່າເຂົາເອົາຕຸກໃຫຍ່ໆເນາະພີ່ນ້ອງ ຕຸກໃຫຍ່ມາຕັກໄວ້ເນາະ ແຕ່ວ່າເຮົາບໍ່ມີຕຸກໃຫຍ່ພີ່ນ້ອງ ເພາະວ່າເຮົາມາໃໝ່ນັ້ນເອງນະ ເຮົາກໍບໍ່ຮູ້ຈັກຫຍັງເນາະ. ເຫັນບໍ່ພີ່ນ້ອງ? ໂອ້ ໂຄດເມື່ອຍເນາະ ສີດຢາແລ້ວ ຈັກເພິ່ນຊິໃຫ້ວັນເທົ່າໃດເນາະພີ່ນ້ອງ. ນີ້ ສີ່ຄົນເນາະ ສີດຢາເນາະ ແຕ່ວ່າຄົນລະໂອພີ່ນ້ອງ ໂອ ສອງຄົນຕໍ່ໂອເນາະ ແຕ່ວ່າໝູ່ຂ້ອຍຊິແມ່ນເພິ່ນນັ່ງຢູ່ພຸ້ນເນາະ ເພິ່ນພັກຢູ່ພຸ້ນເນາະພີ່ນ້ອງ. ເພາະວ່າຮອດຕອນນີ້ກໍ 10 ໂມງແລ້ວ 10 ໂມງປາຍແລ້ວ ຈັກໜ້ອຍກໍຊິໄດ້ເລີກນະທຸກຄົນເນາະ. 11 ໂມງກະກຽມກິນເຂົ້າແຫຼະ ຕອນນີ້ກະຮູ້ສຶກວ່າຫິວເຂົ້າແຮງນະທຸກຄົນເນາະ ຫິວເຂົ້າແລ້ວ ເພາະວ່າຕອນເຊົ້າເຮົາກໍກິນໝີ່ເນາະ ກິນເຝີເນາະພີ່ນ້ອງ ກໍແຊບຢູ່ ແຕ່ເຮົາຮູ້ສຶກວ່າແບບມານີ້ເນາະ ມາຢູ່ນີ້ຕັ້ງແຕ່ 8 ມື້ແລ້ວພີ່ນ້ອງ ມາຢູ່ເນາະ ຮູ້ສຶກວ່າແບບບໍ່ຄ່ອຍຫິວປານໃດເນາະ ກິນເຂົ້າກໍແບບບໍ່ແຊບເນາະ ຈັກເປັນຫຍັງເນາະພີ່ນ້ອງ. ນອນກໍຄືກັນເນາະ ຂ້ອຍນອນປະມານ 11 ໂມງເນາະ 12 ໂມງກໍມີເນາະພີ່ນ້ອງ ຈຶ່ງຫຼັບເນາະ. ສ່ວນຫຼາຍກໍນອນບໍ່ຫຼັບເນາະ ຈັກເປັນຫຍັງເນາະພີ່ນ້ອງ. ແບບກາງເວັນກໍຄືກັນເນາະ ຢູ່ນີ້ກໍນອນບໍ່ຫຼັບເນາະພີ່ນ້ອງ ແບບວ່າຂ້ອຍໜ້າຈະບໍ່ທັນລຶງບ່ອນນອນເນາະພີ່ນ້ອງ. ມາຢູ່ທຳອິດກະປະມານນີ້ເນາະ ແຕ່ວ່າຢູ່ບ້ານຂ້ອຍນອນປະມານ 10 ຊົ່ວໂມງເນາະ ມື້ໜຶ່ງເນາະພີ່ນ້ອງ 10 ຊົ່ວໂມງ ເພາະວ່າຂ້ອຍນອນເນຍຕັ້ງແຕ່ 8 ໂມງເນາະ 8 9 10 11 12 1 2 3 4 5 6 6 ໂມງເນາະ ຂ້ອຍຈຶ່ງຕື່ນເນາະພີ່ນ້ອງ ເພາະວ່າບໍ່ມີວຽກເຮັດນັ້ນເອງເນາະ ຢູ່ບ້ານເນາະ. ພໍດີຕອນທ່ຽງກໍນອນປະມານຊົ່ວໂມງປາຍເນາະ 2 ຊົ່ວໂມງກໍມີເນາະພີ່ນ້ອງເນາະ ກໍນອນຢູ່ບ້ານເນາະ. ແຕ່ວ່າຢູ່ນີ້ນີ້ກະ ອຸ້ຍ ບໍ່ໄດ້ນອນເລີຍພີ່ນ້ອງເນາະ. ເບິ່ງໜ້າຕາເນາະ ໂຄດແບບ ໂຄດດຳອີ່ຫຼີເນາະພີ່ນ້ອງ ຢູ່ນີ້ເນາະ. ໂອ້ ພີ່ນ້ອງເອີຍ ເມື່ອຍເນາະ ເຂົາກໍຕັ້ງໃຈເຮັດວຽກເນາະ ແຕ່ວ່າເງິນເດືອນເຂົາຊິອອກເນາະພີ່ນ້ອງ ແຕ່ວ່າເຮົາກະບໍ່ທັນລຸ້ນ ເພາະວ່າເຮົາກໍເຮັດຫາກໍ 7 ມື້ເນາະພີ່ນ້ອງເນາະ ຕ່ຳສຸດກະ 10 ປາຍມື້ເນາະ 15 ມື້ເນາະ ເງິນຈະອອກວິກໜຶ່ງ 15 ມື້ ແຕ່ວ່າເຮົາກະອົດທົນເນາະ ໃຫ້ໝົດເດືອນນີ້ ແລ້ວກະໝົດເດືອນຕໍ່ໄປນະ ໝົດເດືອນ 2 ເນາະ. ເດືອນນີ້ກະ ຄັນເຮົາເຮັດເຕັມກະ 10 ມື້ທຸກຄົນ ເພາະວ່າເຮົາມາແຕ່ວັນທີ 20 ເນາະ ເຮົາມາເນາະ ວັນທີ 21 ເຮົາເລີ່ມເຮັດວຽກເນາະ. ເອົາ ຫຍັງກະຝາກຕິດຕາມໃຫ້ກຳລັງໃຈໜູບ່າວລາວໃຕ້ແດ່ເດີທຸກຄົນ.